ພີ່ນ້ອງ ດຽວເອົາລົດໄປຫານ້ອງນົກເນາະ. ພໍດີບ່າວຕຽງມາເທື່ອໜຶ່ງພີ່ນ້ອງເອີຍ ມາຫາອັນນ່ານ້ອງນົກເທື່ອໜຶ່ງລະ. ມື້ນີ້ເພິ່ນຊິຢູ່ຫຼືບໍ່ ດຽວໄປເບິ່ງນຳກັນ. ບັນຍາກາດ ບ້ານສ້າງປຸງບອນເນາະ. ອັນນີ້ກໍຊິເປັນຄຸ້ມປຸງບອນພີ່ນ້ອງ. ຄຸ້ມນີ້ນີ້ເປັນຄຸ້ມທີ່ອຶດນ້ຳແຮງ ອຶດນ້ຳແຮງອີ່ຫຼີເນາະ. ປົກກະຕິເຂົາມາຂາຍນ້ຳນີ້ມື້ໃດ? ບໍ່ໄດ້ຂາຍແລ້ວ ບໍ່ມີນ້ຳຂາຍແລ້ວເດ້ ບໍ່ມີນ້ຳຂາຍແລ້ວ. ຊ່ວງນີ້ເຂົາກໍບົດນ້ຳ ນ້ຳບໍ່ມາ. ໂອ້ ຢາກຊື້ກໍຍັງບໍ່ມີບ່ອນຊື້ບັດນີ້. ຕາຍ. ໂອ້ ບັດນີ້ໄດ້ຕົ້ງແຕ່ນ້ຳຝົນຢ່າງດຽວ. ກໍຍັງໄຄແຕ່ຍັງມີນ້ຳຝົນເນາະ. ອ້າວ ນີ້ພີ່ນ້ອງ ລົດຖີບຄັນນີ້ລະ ຊິເອົາມາໃຫ້ນ້ອງນົກ. ນ້ອງນົກໄປໃສເກາະ? ໄປບ້ານນາທິນ. ໄປບ້ານນາທິນລະ? ບໍ່ຢູ່ຊ້ຳເນາະ. ບໍ່ຢູ່. ບອກບັງເອົາໂທລະສັບມາໃຫ້ ກົດໂທເບິ່ງ. ແຕ່ ໂອ້ ນາທິນນີ້. ອໍ ຂ້ອຍກໍມາທາງນັ້ນ ຂ້ອຍກໍບໍ່ຮູ້. ບໍ່ຊັ້ນກໍຮັບມາ. ມີກົງຂາວແຄມທາງໄງ ເຮືອນໃໝ່. ເພິ່ນໄປຢູ່ນຳໃຜໂຕນະ? ນຳປ້າຜູ້ດຽວຊະ. ໂອ້ ປ້າເພິ່ນ. ມາໄດ້ອາທິດໜຶ່ງ. ຄັນມາກໍບຸດດຽວເນາະ. ເຂົາມາເນາະ ເຂົາແລ່ນມາກໍບຸດດຽວເນາະ. ຜູ້ດຽວ. ເຂົາເຫັນອັນນັ້ນເຂົາມາສົ່ງກໍຜູ້ດຽວລູກຮອດນະ. ເອົາ ພີ່ນ້ອງເອີຍ ຊື້ລົດຖີບມາໃຫ້ເພິ່ນ. ກໍປີໜ້າກໍຊິໃຫຍ່ກວ່າຄົນຫຼາຍເຕີບແຫຼະ ແຕ່ວ່າກໍໜ້າຈະຂີ່ໄດ້ຢູ່ ເພື່ອເຂົ້າປະຖົມ. ເພື່ອເຂົ້າ ປ.1 ປ.2 ກໍຊິໄດ້ແລ້ວ. ກໍ 6 7 ປີແລ້ວ. ແໜ 7 ປີແລ້ວເນາະ. 7 ປີດຽວນີ້ແລ້ວ. ໂອ້ 7 ປີແລ້ວ ເພາະແຕ່ວ່າ ຄົນເຈາະຄົນນ້ອຍຊື່ໆ ຄົນນ້ອຍຊື່ໆ. ມັນສູງ. ເທິງນີ້ດອກລົດນີ້. ໄດ້ຢູ່ເນາະ. ເອົ້າ ພີ່ນ້ອງເພິ່ນວ່າ ຫຼານເພິ່ນບໍ່ຢູ່ ເອົາຂຶ້ນໄປໄວ້ວ່າ ບັດແລ້ວລະໃຫ້ເຂົາເຊັກຄືນອີກເດີ. ແລ້ວເຂົາເອົາຫັນຄືນອີກ ເພາະວ່າອອກຈາກຮ້ານມັນຟ້າວແຮງຫັ້ນນະ. ຟ້າວແຮງ. ດຽວເຮົາຊິເອົາຂຶ້ນໃຫ້. ມາ ດຽວໃຫ້ແມ່ເຖົ້າຈັບໃຫ້. ເອົ້າ ເຈົ້າເປັນຕາກ້ອງໃຫ້ບັດນີ້. ມັນດັບແລ້ວ ແຕະທາງໜ້າມັນນະ. ເອົາຂຶ້ນເທິງເນາະ. ເອົາຂຶ້ນເທິງ. ຂຶ້ນຕັ້ງໄວ້ນອນນີ້ກໍໄດ້. ມາ ຂຶ້ນກ່ອນ ມາ ເຍິງມາ ເຍິງໃສ່ຄົນນີ້ແມ່. ປິ່ນໃສ່ຕົວເອງກັນນະຫາ. ປິ່ນທາງນີ້. ເຈົ້າເບິ່ງໃນໜ້າມັນຫາ ເຫັນບໍ່? ເຫັນ. ເຈົ້າໃຫ້ເຫັນຄັກໆເດີ. ເບິ່ງກໍຂຶ້ນເດ້ຈ້າ. ເຫັນແລ້ວນີ້ ເຫັນແລ້ວນີ້. ເຍິງແລ້ວນີ້ໄປນຳ. ຄົນບໍ່ເຄີຍຍ່າງກ້ອງອັນນີ້ຫຼາຍເອີຍ ແຖວພຸ້ນເນາະ. ນີ້ ມາ ເຍິງມາ. ໄວ້ຢູ່ເສີຍນີ້. ເອົາໄວ້ຢູ່ນອກນີ້ກໍໄດ້. ໄວ້ຢູ່ນອກນີ້ກໍໄດ້ເນາະ. ນີ້ ເອົາ ເພິ່ນຄືຊິດີໃຈລະ. ດີໃຈມາກ ໂຫ ຍົມໆແລ້ວ ເຈົ້າເພື່ອນ. ເບິ່ງດູ ເຍິງກ້ອງກໍຖືກ້ອງກໍຖືແຕ່ກ້ອງອີກເດ້. ບໍ່ໄດ້ເຍິງຕາມຄົນເລີຍ. ອ້າວ ເພິ່ນໃຫ້ຄົນເປັນເລີຍ. ແຕ່ເອົາ ນີ້ ອັນນີ້ເຮືອນຍາຍງໍ. ເຮືອນກໍຄືໃນນີ້ແຫຼະ. ເຮືອນຍາຍງໍ ເບິ່ງ ໂອ້ ອັນນີ້ບໍ່ໝາກມ່ວງນະຫະ? ໝາກມ່ວງປ່ານັ້ນ. ມ່ວງປ່າເຮົານີ້. ໂອ້ ເບິ່ງແມ່ ເຮືອນຄົວເພິ່ນ ພີ່ນ້ອງເອີຍ. ວ້າ ບັດຝົນມັນຊິບໍ່ເບິດບໍ່ນີ້? ບັດຝົນມັນຊິບໍ່ຮົ່ວເບິດບໍ່? ບໍ່ໄດ້ຮົ່ວເດ້. ບໍ່ຮົ່ວເນາະ ຕອງກວາງແມ່ນບໍ່? ຮົ່ວແຕ່ນີ້ລະມັນບໍ່ທັນແລ້ວ. ລູກທັນມາເຮັດເຫີນີ້. ອັນນີ້ກໍລູກເຮັດເຫີນີ້. ອັນນີ້ລະຜູ້ເຈົ້າເອົາຂຶ້ນເຊີເອົາ ມັນບໍ່ຕົກຫຼາຍ ເອົາຂຶ້ນເຊີ. ຊ່າງເອີຍ ເຂົ້າກິນກໍບໍ່ມີ. ເອົາເດີ ເຮົາເມືອເດີບັດນີ້ເດີ. ເມືອຢູ່ດີມີແຮງ. ເອົາໄວ້ໃຫ້ບ່າວນົກເພິ່ນເຂົ້າໂຮງຮຽນ. ປີໜ້າກໍເຂົ້າແລ້ວນີ້. ປີໜ້າຈະຂຶ້ນໄດ້. 7 ປີແລ້ວ ແຕ່ວ່າຄົນຫັ້ນນ້ອຍເນາະ. ຄັນຊັ້ນນາງເພັງນີ້ກໍ ນາງເພັງນີ້ກໍຊິຂີ່ໄດ້ນີ້. ໄດ້ນະ ເຂົາອີເພັງນັ້ນກະ ສ່ຳນີ້ລະໄດ້ຢູ່. ໄດ້ນະ ເຂົາສ່ຳນັ້ນແຫຼະ ເຂົາຄົນນ້ອຍກໍ ໄປພີ່ນ້ອງ ດຽວເຮົາອອກເມືອກ່ອນ. ໂອ້ ນີ້ໆ ມີຕາກ້ອງແລ້ວນີ້. ມາຍາຍ ມາພີ້ຜູ້ໜຶ່ງ. ມີຕາກ້ອງແລ້ວ ມາຖ່າຍຮູບໃໝ່ມາ. ໄປພີ່ນ້ອງ ດຽວຕໍ່ ສືບຕໍ່ຍັງອີກເຮືອນຫຼັງໜຶ່ງທີ່ຢາກໄປເບິ່ງເພິ່ນເນາະ ເພິ່ນບໍ່ສະບາຍມາ 5-6 ປີລະ ກໍເລີຍຖືໂອກາດມາຢ້ຽມຢາມບ້ານເກີດໃນມື້ນີ້ ກະຊິ ຊິໄປເບິ່ງເພິ່ນເລີຍໜ້ອຍໜຶ່ງ. ທ້າວນົກເມືອບ້ານ ເຖົ້ານົກເມືອບ້ານແລ້ວ ບໍ່ເຈີເຖົ້ານົກຊ້ຳ. ເອີ ເຖົ້ານົກ ປ້າໂຕ ວິທີປີນຂຶ້ນເອົາໝາກພ້າວ. ເອີ ແນວນີ້ເນາະ. ໂອ້ ເບິ່ງດູນີ້ ເອົາໄມ້ ມັດໄມ້ໃສ່ແບບຊີ້ ເອົາເຄືອໄຫວ້ດິນ ມັດ ປາດໂທ້ ໂພດເອົາ ມັນສູງອັນນີ້. ໂອ້ ວິທີເພິ່ນ ໂອ້ ເຮືອນຫຼັງນີ້ກໍໄດ້ບັນຍາກາດແຮງຂະໜາດ ເຮືອນຫຼັງນີ້ກໍບັນຍາກາດແຮງຂະໜາດເນາະ. ເອີ ຄົນປ່ວຍ ໂອ້ ໝູມັນ ເລ່ນໝູຊຸກ ໝູຄົນເຮືອ. ໂອ້ ຍາມນີ້ໝາກມ່ວງສຸກຫຼາຍແລ້ວເນາະ. ໝາກມ່ວງໄຂ່ປາມັນແຊບ. ແຊບບໍ່ ໝາກມ່ວງໄຂ່ປາໃດ໋? ມັນ ໂອ້ຍ ມັນ ແຊບ. ໂອ້ ບັນຍາກາດຄັກເລີຍເນາະ. ເຂົາບໍ່ສອນ. ໂອ້ ໄປ ໂອ້ ສຽງໄມ້ໄຜ່ ອອດແອດ ອອດແອດ. ໂອ້ ເບິ່ງໂຕງົວ ໂຕຄວາຍ ບັນຍາກາດ. ເອົ້າ ດຽວຈັກໜ້ອຍເຮົາໄປເບິ່ງເຮືອນເພິ່ນຈັກໜ້ອຍໜຶ່ງ ເພິ່ນເອົາເບິ່ງເພິ່ນປ່ວຍຈັກໜ້ອຍ. ເບິ່ງດູ ໝາກມ່ວງ ເບິ່ງດູ. ປ້າດ ຕາແຊບເທີຍ. ໝາກມ່ວງສໍບໍ? ໝາກມ່ວງແກ້ວ. ໝາກມ່ວງແກ້ວ. ບໍ່ ໝາກມ່ວງແກ້ວກະທິ ມີບໍ່? ໝາກມ່ວງແກ້ວກະທິ ບໍ່ ບໍ່ມີເນາະ. ເອີ ເຮືອນນີ້ບໍ? ໃສ? ໂອ້ ຕາຍ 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 ຕາຍ. ດຽວຂຶ້ນມາຢ້ຽມເຮືອນເພິ່ນໜ້ອຍໜຶ່ງກ່ອນ. ໂອ້ ຄືຫຼາຍຄົນແທ້. ໂອ້ ຫຼາຍຫຼານ ຫຼາຍແທ້ຫຼາຍວ່າ. ຕົວນັ້ນກໍຫຼານລູກປ້າ ຕົວນັ້ນກໍຫຼານລູກປ້າ ຕົວນີ້ລູກມັນ ກັບຕົວເດີ. ຜູ້ໃດປ່ວຍຫະ? ນີ້ແຫຼະ ດຽວສາທ້ອງ. ເອີ ທ້ອງນີ້ຖືກພາເຫຼືອຢູ່ໃນນີ້ແຫຼະ ບໍ່ດີບໍ່ຢາກບໍ່ເຊົາຈັກເທື່ອ. ມັນເປັນແນວໃດ? ບໍ່ຮູ້ເປັນ ຜົວ ບໍ່ຮູ້ເປັນສັງ. ໄປກວດແລ້ວເພິ່ນວ່າແນວໃດ? ເພິ່ນເວົ້າວ່າເປັນຕັບ ເພິ່ນວ່າໄປກວດນະ ສອງສາມບ່ອນໄປກວດນະ ບໍ່ມີສັງໄປແຫຼະ ນັ່ງຢູ່ບັດ. ຢາກິນ ເປັນຕັບ ເພິ່ນເວົ້ານະ ຫວ່ານຢາກໍກິນແລ້ວ ຫັກໄມ້ຫັກຕອກເມື່ອຍກິນ. ຖ້າເປັນຕັບວ່າອົງໄປອົງມາຢູ່ບໍ່ໄດ້ ອົງບໍ່ໄດ້ນັ່ງບໍ່ໄດ້ນອນ. ກວດຢູ່ໃສສ່ວນຫຼາຍ? ໂຮງໝໍນີ້. ແຂວງເຮົານີ້ກໍໄປແລ້ວ. ເພິ່ນເວົ້າວ່າກວດແລ້ວເປັນຕັບ ແລ້ວປົວແນວໃດ? ເພິ່ນບອກໃຫ້ກິນຮາກຢາພື້ນເມືອງ. ເພິ່ນໃຫ້ກິນຮາກຢາພື້ນເມືອງເອົາ. ແມ່ນແຫຼະ ກິນຢາພື້ນເມືອງ ກິນຮາກໄມ້ຮາກຢາ ຫາຕົ້ມກິນຮາກໄມ້ຮາກຕອກທຳມະຊາດນີ້ແຫຼະ. ມັນຍັງ ກິນເຂົ້າເຈົ້າ ຫຸງເຂົ້າກິນມັນເມື່ອຍ. ເອີ ກິນເຂົ້າເຈົ້າ ກິນເຂົ້າ. ເປັນຈັກປີລະ? ມັນເຂົ້າ 2 ປີນີ້ແຫຼະ ນັ່ງລົງ. 2 ປີ. ປີນີ້ແຫຼະມັນໄຂ້ ປີກາຍນີ້ແຫຼະ ບໍ່ ມັນບໍ່ໄດ້ນະ. ປີແລ້ວນີ້ຍັງໄປໄຮ່ໄປນາ ໄປບຸນໄປງານໄດ້ຢູ່ ປີນີ້ແຫຼະໄປທາງໃດບໍ່ໄດ້. ມັນ ອັນນີ້ນະ ມັນໄຂ້ເດືອນໜ້າ ເດືອນຫຼັງມັນເຕັກເນາະ ພອນພີ້. ເອີ ຕອນກໍຖ່າຍຮູບໃຫ້ແມ່ນບໍ່? ຕອນຖ່າຍຮູບ ຖ່າຍໃໝ່ໆບໍ່? ຖ່າຍຕອນເພິ່ນສົ່ງໃຫ້ຫັ້ນ. ເອີ ໃໝ່ໆລະເບີດນະ. ນອນເທິງ ນັ່ງບໍ່ໄດ້ ຍ່າງບໍ່ໄດ້ ແລ້ວສຽບກະເດໄດ້ເທິງຢູ່ແບບນີ້. ຕອນຂຶ້ນ ໄປໂຮງໝໍ ຕອນໄປໂຮງໝໍແຂວງ. ອັນນີ້ລະເບີດອົງໄຂ້ແນ່ ຍັງວ່າໄປມາ. ເອີ ມີພີ່ຊ່າງຕາຍແຕ່ຜົວນີ້ແຫຼະ ໄດ້ເງິນ 10 ເງິນ 20 ຫອບໃຊ້ ພໍມື່ນຕາ 2-3 ເດືອນ. ແຕ່ ອັນນີ້ກໍຈະຫ້າມ ສ່ວນຫຼາຍປົວນີ້ມີແຕ່ປົວຢາພື້ນເມືອງ ແຕ່ວ່າຍັງບໍ່ທັນໄດ້ໄປໂຮງໝໍໃຫຍ່ແທ້ແມ່ນບໍ່ນີ້? ຮອດແຕ່ໂຮງໝໍແຂວງຫັ້ນ. ເອີ ບໍ່ມີຄືເວົ້າແຫຼະ ພັນໄດ້ຮອດດອກ ໄກ ຮອດດອກວຽງຈອກວຽງຈັນນັ້ນ. ຂ້າມໄປນະຄອນບໍ່ ຂ້າມໄປ ນະຄອນ ຍັງບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ມີແນວໄປຄືເວົ້ານັ້ນແຫຼະ. ໄປຊັ້ນ ຂາຍມັນຕົ້ນກໍຂາຍຫັ້ນໝົດນະ ໝົດແຕ່ນ້ຳມັນນັ້ນ ນ້ຳມັນກໍໄດ້ ປົກກະຕິເຂົານະ ຜົວເມຍປູກມັນຕົ້ນ. ຖ້າສົມມຸດຂ້ອຍນີ້ພາໄປກວດຢູ່ບ່ອນໃຫຍ່ ແຕ່ວ່າເລື່ອງເງິນຄ່າປົວອີ່ຫຍັງນີ້ຊິບໍ່ມີດອກ ແຕ່ຊິພະຍາຍາມຫາເງິນພາໄປກວດໃຫ້ມັນຮູ້ຄັກແນ່. ແລ້ວວິທີປົວແບບໃດ ໃຊ້ເງິນຫຼາຍສ່ຳໃດ ໂຕນີ້ນີ້ຊິພາໄປໄດ້ຢູ່. ແຕ່ວ່າໃຫ້ຮັບປົວໃຫ້ເລີຍຈົນເບິດ ແລ້ວເຮົາບໍ່ຮູ້ວ່າພະຍາດມັນເປັນແບບໃດ. ເຮົາບໍ່ໄປບ່ອນໃຫຍ່. ແລ້ວເຮົາກໍຢ້ານ ເຮົາກໍຊິບໍ່ມີປັນຍາປົວໝູ່ຄືກັນຫັ້ນນະ. ນີ້ ຄັນວ່າພາໄປ ສ່ຳພາໄປກວດຢູ່ບ່ອນໃຫຍ່ ແລ້ວລະໄປປຶກສາເພິ່ນນີ້ ໜ້າຈະພາໄປໄດ້. ຂໍນຳຫຼາຍໆທ່ານ ຂ ຂໍຄວາມເຫັນໃຈ. 2 ປີເຕັມໆແລ້ວ ບໍ່ມີພີ່ສັງ ຄືເວົ້າແລ້ວ ພໍແຕ່ໄດ້ກິນ ຫາເງິນຫາຄຳ ຜົວມາກໍຫອບ ອັນນີ້ໄດ້ເຮັດວຽກຜູ້ດຽວ ຜູ້ດຽວເພື່ອນ. ບໍ່ຕິແຫຼະ ເມຍກໍເປັນຕື່ມ ບໍ່ມີຜູ້ຊ່ອຍ. ອັນວ່າກໍມັນຕົ້ນນັ້ນ ມັນຍັງໄຄໄດ້ ພໍຢືນໄດ້ ມັນຕົ້ນນັ້ນ ເອົາກໍບໍ່ເບິດຊ້ຳ ມັນກໍໄດ້. ລູກຈັກຄົນ? ລູກສາມຄົນ ຜູ້ຊາຍເບິດ. ສາມຄົນ ຜູ້ຊາຍເບິດເລີຍ. ມີ ຜູ້ໜຶ່ງດຽວນີ້ພາກເມືອໄວ້ແຕ່ເຮືອນແມ່ເຖົ້າພຸ້ນ ບໍ່ໄຫວ ສອງຄົນສາມຄົນ ບໍ່ມີເງິນບໍ່ມີຄຳ ມັນໄປຢູ່ນຳແມ່ເຖົ້າພຸ້ນເດ້ດຽວນີ້. ຜູ້ໜຶ່ງ ຈັກໜ້ອຍກໍຢາກມາ ແລ້ວກໍຢາກໄປ ຢູ່ແນວນັ້ນແຫຼະ. ອັນນີ້ຫຼານລູກປ້າ. ເມື່ອຍໆ ຖ້າກິນເຂົ້າ ຢາກກິນເຂົ້າ. ເຂົ້າບໍ່ມີຊ່າງ ບໍ່ໄດ້ຫາຊ່າງ. ກິນຫຍັງກໍບໍ່ໄດ້. ເດັກໆ ຈັບອັນນີ້ໃຫ້ຂ້ອຍແດ່. ນີ້ ຈັບໃຫ້ທ່ຽງໆເດີ. ເຫັນຂ້ອຍຢູ່ບໍ່? ເຫັນຢູ່ບໍ່? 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 ເຫັນຢູ່. ເອົາ ລົບຄວາມເຈັບຄວາມເປັນເນາະ ແຕ່ກໍຊິພະຍາຍາມຂໍນຳຜູ້ໃຫຍ່ເບິ່ງວ່າ ເອົາໄປກວດຢູ່ນະຄອນພະນົມແບບຊີ້ນະ ໃຫ້ໄປກວດຢູ່ໄທຫັ້ນນະ. ຄັນຂຶ້ນວຽງມັນໄກ ຄ່າໃຊ້ຈ່າຍນີ້ຫຼາຍແຮງເລີຍໄດ໋. ສາທຸສາທານແລ້ວ ລູກນົກລູກກາ ຄືເວົ້ານີ້ແຫຼະ ໝົດທາງໝູ່ທາງໄປແລ້ວ ພໍແຕ່ໄດ້ຊ່ຳນີ້ຮອດແລ້ວ ແຕ່ແຂກ ພໍແຕ່ນອນໂຮງໝໍໃຫຍ່ ທັງບໍ່ນອນຈັກເທື່ອ. ໄປຮອດຫັ້ນລະເທົ່າໃດ ເບິດເທົ່າໃດ? ຕອນນັ້ນ ຕອນມັນເປັນແຮງໆ ມັນຂຶ້ນແຮງໆນັ້ນແຫຼະ ພັດຊ່ວງວັນທີ 1 ປີໃໝ່ຫັ້ນເດ້ ບໍ່ມີດັອກເຕີ ບໍ່ມີໝໍໃຫຍ່ມາ ແລະເພິ່ນກວດທອນອັນແພດທຳມະດາ ເພິ່ນເອົາເຂົ້າກວດ 300,000. 300,000 ຄ່າລົດໄປເດ້? ຄ່າລົດ 7-8 ແສນ. ຄັກໆ ເຂົາແຕ່ໂຮງໝໍນັ້ນລາວຫວຽດແຫຼະ. ລາວຫວຽດແລ້ວກໍໄປ. ແລ້ວເຂົາວ່າມີຢາປົວບໍ່? ວາງຢາມາໃນຊ່ວງກິນຢາໂຮງໝໍລາວຫວຽດ ນັ້ນແຫຼະ ເພິ່ນວາງຢາໃຫ້ກິນ ແຕ່ ເພິ່ນວ່າພໍດີແຕ່ບັນເທົາຊື່ໆ ມັນບໍ່ນັ້ນ. ເພິ່ນວ່າເປັນຕັບ ເປັນຕັບແຂງ ເຂົາເຈົ້າກໍເບິ່ງຂ້ອຍໄດ໋ ສາມບ່ອນແຫຼະ ໄປຕັບເບິດ ໄປກວດຄລີນິກ ໃບໄມ້ບໍ່ ລັກສະນະໃບໄມ້ໃນຕັບ. ມີແຕ່ວ່າຕັບແຂງວ່າ ຕັບແຂງ ເພິ່ນເວົ້າແນວນັ້ນ. ຫາກຖາມວ່າຢູ່ດົນ ຢູ່ດົນ ເພິ່ນບອກວ່າອີງຕາມໃຊ້ຊີວິດ ກິນຢູ່ແບບບໍ່ເຮັດວຽກເຮັດຫຍັງເລີຍ ຢູ່ເຮີ ບໍ່ໄດ້ເຮັດຫຍັງເລີຍແຫຼະ ບໍ່ເຮັດຫຍັງເລີຍແຫຼະ. ເຮັດບໍ່ໄດ້ ເນາະ ເຮັດບໍ່ໄດ້ ຍໍໜັກເລັກນ້ອຍ ມັນກໍຮູ້ສຶກເປັນໄຂ້ນະ ມັນບໍ່ໄດ້ຂາດເລີຍນະ ກະໂຕ ເຂດ 2 ເດືອນມານີ້ ເຂດເດືອນນີ້ ເດືອນ 5 ເດືອນ 6 ອ່ອນເພຍໜັກລົງໄປ ມັນແບບ ເຮັດບໍ່ໄດ້ ເພາະວ່າບໍ່ໄດ້ກິນຢາເດ້ເນາະ. ບໍ່ໄດ້ກິນ ຄັນຊິວ່າລະບໍ່ໄດ້ກິນຢາເລີຍເດ້ ວ່າຊັ້ນຊະ. ບໍ່ໄດ້ກິນ ບໍ່ໄດ້ກິນ. ຕອນກິນຢາຢູ່ອັນຄລີນິກຫວຽດຫັ້ນ ກິນເປັນເດືອນບໍ່? ເດ້ ຍັງບໍ່ເບິດຊ້ຳ. ມັນເປັນຈັ່ງໃດ? ຮູ້ສຶກວ່າກິນເຂົ້າແຊບຢູ່ ແຕ່ເຮົາກໍຫາຮາກໄມ້ຮາກຢາພື້ນເມືອງກິນແຫຼະ ເຂົາເຈົ້າໃຫ້ກິນກັບອັນນັ້ນ ປະເສຍໂຕໃນຄລີນິກນະ ແລ້ວກິນຮາກໄມ້ຮາກຢາ ຊ່ວງປຸງແຮງໆນັ້ນແຫຼະ. ແລ້ວ ກິນຮາກໄມ້ພື້ນເມືອງກໍແວບ ແວບທຳມະດາໄດ້ແຕ່ມື້ໜຶ່ງສອງມື້ ສອງມື້ມັນແວບດັງຫຽວ ແວບຄັກແນ່ເລີຍແຫຼະ. ມີຫຽວກະແຕັບຢູ່ແລ້ວ ຫຽວກະແຕັບບໍ່ໄດ້ມີ ມີຫຍັງ ຂຶ້ນເຮືອເຂົາບໍ່ຊຽງແລ້ວເນາະ ແລ້ວຂຶ້ນອີກ ຂຶ້ນອີກ ຮອບນີ້ແຫຼະ ກິນຫຍັງກໍບໍ່ລົງບັດນີ້. ເປັນຫຍັງ ມີແຕ່ໄປຫາຊື້ຢາຊື້ຫຍັງ ມັນກໍເລີຍກວ່ານີ້ເນາະ ກິນຈັກແນວນະ ປ່ຽນໄປຈິກ. ແຕ່ຄັນຊິວ່າແລ້ວກໍຍັງບໍ່ທັນໄດ້ໄປບ່ອນເຍີອີ່ຫຼີ ຍັງ ໄປບ່ອນຊຸດ ຍັງບໍ່ມີດອກ ໄປພາກພຸ້ນເຊີ ເວົ້າບໍ່ຖືກ ມັນບໍ່ ໄປບໍ່ໄດ້ແລ້ວ ມັນເປັນ ເຮົາກໍບໍ່ຮູ້ທາງ ເງິນກໍບໍ່ມີ. ແຕ່ວ່າເລື່ອງພາໄປນີ້ໄປໄດ້ຢູ່ ແຕ່ກໍຊິເບິ່ງກ່ອນວ່າ ຢ່າງນ້ອຍໄປນີ້ບໍ່ຕ່ຳກວ່າ ອ້າວ ເຂັມ ບໍ່ຕ່ຳກວ່າ 10,000 ບາດລະ ຄັນຂ້າມໄປພຸ້ນນີ້ 6-7 ລ້ານລະ ບໍ່ຕ່ຳແຫຼະ ຄັນຂ້າມໄປເນາະ. ອັນນີ້ກໍຄັນວ່າບໍ່ຕຽງຫາກພໍມີຜູ້ຫຼັກຜູ້ໃຫຍ່ພາໄປ ກໍຊິຢາກພາໄປເບິ່ງໃຫ້ມັນສຸດຫັ້ນນະ. ມັນປົວບໍ່ໄດ້ອີ່ຫຼີກໍຈຳເປັນ ບຸນເຮົາມີສ່ຳນີ້ ສ່ຳນີ້ແມ່ນຄວາມ ຊ່ວງໜຶ່ງໃນເຊີງ ດຽວນີ້ພັດມັນຄືແຕ່ຂ້ອຍນະ ມັນບໍ່ມີ ດຽວນີ້ແຫຼະ ມັນຢາກເບິດປັນຍາແລ້ວຊ່ວງໜຶ່ງນີ້ຊິ ຄັນເຂດມື ເຂົາວ່າແນວນັ້ນແຫຼະ ກໍຢືມອ້າຍຢືມນ້ອງແຫຼະ. ກໍເບິ່ງ ກໍຈິງ ແຕ່ວ່າເລື່ອງພາໄປນີ້ ພາໄປໄດ້ເນາະ ລົດລາງນີ້ມາຮັບແລ້ວຊິເອົາລົດຂ້າມພາໄປເລີຍ. ລົດເຂົາເອງ ເຮົາຊິອອກຄ່າໃຊ້ຈ່າຍເລື່ອງການໄປການມາໃຫ້. ແຕ່ຄ່າກວດແຕ່ຫາເອງເນາະ. ເອີ ຍັງຫາແຕ່ໃສເດີ. ໂຕໃດທີ່ຊ່ອຍໄດ້ກໍຊິຊ່ອຍ ແຕ່ວ່າເຮົາກໍຕ້ອງຕຽມແດ່ໜ້ອຍໜຶ່ງ. ເພາະວ່າເຮົາ ແມ່ນ ເຮົາແຕ່ເຮືອນຂອງເຮົານີ້ແຫຼະ. ເລື່ອງພາໄປເຮັດເອກະສານຂ້າມນັ້ນນີ້ ເຮົາຊິຈັດການໃຫ້. ກໍຕຽມໄວ້ພໍໄດ້ແຫ່ຕົວເອງຫັ້ນນະ ແມ່ນບໍ່? ຢ່າງນ້ອຍກໍ 2 ລ້ານແຫຼະ ແມ່ນບໍ່? ຕ້ອງມີແຫຼະ ຕິດໂຕໄປຫັ້ນນະ ລ້ານ 2 ລ້ານຕ້ອງມີ. ເຂັມລຸກຂຶ້ນ ແນມເພິ່ນພາໄປແລ້ວນະ ໂດຍທີ່ຂ້ອຍກໍຫາກູ້ຫາຢືມໃສ່ແຫຼະ ສ່ຳນັ້ນນະ ເຮັດແນວໃດສ່ຳມັນຢາກໄປຢາກຮູ້ ມັນສຸດເສຍລະຢາ ຄືເວົ້ານັ້ນແຫຼະ. ເອົາ ນັ້ນແຫຼະ ມັນພໍສ່ຳນັ້ນແຫຼະ ມານັ່ງຢູ່ເຊຍໃນເຮືອນນີ້. ຕອນລູກຂ້ອຍຍັງນ້ອຍແຕ່ນອນຢູ່ຄູ່ມື້ ຈັກຊິຖ້າໂຕນີ້ໃຫຍ່ເສຍກ່ອນກໍໄຄ ໃຫຍ່ເສຍກ່ອນກໍໄຄຢູ່ໃດ໋. ເຈົ້າບໍ່ເຫັນໄຫ້ເທື່ອດຽວ ອັນນີ້ມາເຫັນ ເອົາ ກໍຊິພະຍາຍາມເດີ ນີ້ກໍເອົາໃຈຊ່ອຍ. ດຽວມື້ນີ້ກໍດຽວຊິຊ່ອຍໄວ້ຈັກເລັກຈັກນ້ອຍ. 2 ເດືອນແລ້ວ ເຂົ້າໄດ້ຢູ່ ບໍ່ໄດ້ໄປເສີຍເຮັດ ເຮັດເປັນໄຂ້ນີ້ນະ ບໍ່ເຊົາເລີຍ. ອ້າວ ມັນກະໂຕນັ້ນແຫຼະ ມັນກໍບໍ່ເປັນເຊົາ. 2 4 8 20 ອັນນີ້ອ້າຍກໍຊ່ອຍໄວ້ໃຫ້ເຈົ້າແຫ່ເດີ. ສາທຸ ຂອບໃຈ ໃຫ້ລ່ຳໃຫ້ລວຍ ເຮັດຊ່າງຄ້າຊ່າງໃຫ້ມັນໄດ້. ນັ້ນແຫຼະນ້ອງນຸ່ງເອີຍ ເຮົາກໍບໍ່ມີ ອ້າຍກໍເບິ່ງໄດ້ຊ່ຳນີ້ແຫຼະ. ມັນເລື່ອງນີ້ກໍເຮັດບຸນໄປນຳດຽວ ແລ້ວກໍຊ່ອຍໄທບ້ານໄທເມືອງກໍໄດ້ຊ່ຳນີ້. ຄະແນນໄອ້ນ້ອງຊ່ອຍຊ່ຳນັ້ນເນາະ. ເບິ່ງຄ່ອຍຄົ້ນຄວ້າໄດ້ຈັກ ອ້າຍຊິພາໄປເດີ. ອ້າຍຊິພາຂ້າມຊ່ວງທີ່ ຄັນຊິເວົ້າແລ້ວກະ ຄັນວ່າໄດ້ນີ້ ໄປໄດ້ນີ້ໃນຊ່ວງປະມານທ້າຍເດືອນນີ້. ເພາະວ່າກາຍຫັ້ນມັນຊິບໍ່ມີອັນ ບໍ່ມີຄົນພາໄປເນາະ. ອ້າຍກໍມີໝູ່ອ້າຍຢູ່ໄທຫັ້ນ. ຈັກວັນທີໄດ້ລະນີ້? ວັນທີ 20 23 ລະ. ນີ້ ຄົ້ນຄວ້າເດີ ທິດຊິມານີ້ ຄັນວ່າມີແນວໃດກະ ອ້າຍກະຊິພະຍາຍາມປະສານເບິ່ງ ຫຼາຍຄົນຊິຊ່ອຍໄດ້ແນວໃດກະຊິຊ່ອຍ ພໍໃຫ້ໄດ້ໄປຮູ້ວ່າມັນເປັນອີ່ຫຍັງແທ້ຫັ້ນນະ. ຢາກຮູ້ຈັກເນາະ. ໂຕນີ້ກະອ້າຍກະຊ່ອຍໄປຈຳນວນນີ້ແລ້ວ ກະກາຍຫັ້ນພວກນ້ອງກະຫາຕື່ມ. ເບິ່ງແລງໂທຖາມເບິ່ງທັງແມ່ເຖົ້າທັງຜູ້ຊ່າງກ່ອນແຫຼະ. ຂ້ອຍກະຕັດສິນໃຈຜູ້ດຽວກະແມ່ນຢູ່ເມຍ ມັນກະ ກະ ຄັນຊິວ່າເດີ ຄົນທີ່ປ່ວຍນີ້ນະ ຄືລໍຄວາມຊ່ວຍເຫຼືອຈາກຄົນອື່ນ ແມ່ນແຕ່ຜົວຕົວເອງ ຫຼື ອ້າຍນ້ອງຕົວເອງໃດ໋. ຖ້າວ່າອ້າຍນ້ອງ ຫຼື ລູກຜົວເຮົານີ້ບໍ່ເບິ່ງກັນນີ້ ຄືປະຖິ້ມລ້າໆກໍ ຊ່ວງນັ້ນນີ້ ຜູ້ນີ້ນີ້ບໍ່ມີສິດຕັດສິນໃຈຫຍັງເລີຍລະ ຕັດສິນໃຈຫຍັງບໍ່ໄດ້ເລີຍ ນອກຈາກຄົນທີ່ ຄັນຊິເວົ້າແລ້ວ ຄົນທີ່ຮັບເປັນພາລະ ແມ່ນບໍ່? ຖ້າຜົວເປັນກໍຄືເມຍ ເພິ່ນພາໄປທາງໃດກໍສຸດ ເຮົາຜູ້ເປັນມັນຢາກໄປຢູ່ແລ້ວ ຖ້າໃຈຂ້ອຍໄດ໋ ຄິດຈະລູກຜົວມັນບໍ່ມີ ຄິດຈະທາງມັນບໍ່ມີ ແລ້ວກໍຈຳເປັນຢູ່ນຳດຽວ ຢາກຮູ້ຈັກນະ ມັນເປັນໄປທາງໄປທາງນັ້ນແຫຼະ ຂ້ອຍກໍໄດ້. ເອົ້າ ອ້າຍກໍຊິມາຊ່ຳນີ້ແຫຼະເດີນ້ອງເດີ. ຜູ້ໃດ